ພາບບັນຍາກາດຂອງມື້ວານນີ້ ໄດ້ມີການຈູດດອກໄມ້ໄຟ ແລະ ການບິນໂດຣນ ສະແດງຕົວໜັງສື ຮູບສັນຍະລັກ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ທີ່ເດີ່ນພະທາດຫຼວງວຽງຈັນ. ເຮົາໄປຕິດຕາມພາບບັນຍາກາດພ້ອມກັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບນະຄອນຫຼວງຈັນ ຈະພາທ່ານຜູ້ຊົມມາຮັບຊົມພາບບັນຍາກາດໃນການຈູດບັ້ງໄຟດອກ ແລະ ກໍການສະແດງບິນໂດຣນທີ່ໄດ້ແປຕົວອັກສອນ ແລະ ກໍຮູບພາບຕ່າງໆແບບຍິ່ງໃຫຍ່ ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ, ເຊິ່ງວ່າປີນີ້ກໍບັນຈົບຄົບຮອບເປັນເວລາ 50 ປີກັນແລ້ວ ທີ່ໄດ້ສະແດງໃຫ້ເຫັນເຖິງການພັດທະນາ ແລະ ຄວາມທັນສະໄໝຂອງປະເທດຊາດຂອງພວກເຮົາ. ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມພ້ອມກັນ. ການຈູດດອກໄມ້ໄຟ ແລະ ສະແດງບິນໂດຣນທີ່ມີຄວາມຍິ່ງໃຫຍ່ອະລັງການ ໃນວັນທີ 2 ທັນວາ 2025 ແມ່ນຈັດຂຶ້ນພາຍຫຼັງໄດ້ສຳເລັດພິທີສວນສະໜາມຢ່າງຍິ່ງໃຫຍ່ອະລັງການໃນພາກຕອນເຊົ້າ ແລະ ຕໍ່ມາດ້ວຍພາກຄ່ຳ ທີ່ຄະນະຈັດງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ຈູດດອກໄມ້ໄຟ ແລະ ສະແດງບິນໂດຣນ ໂດຍໄດ້ມີພໍ່ແມ່ປະຊາຊົນຊາວລາວ ເດີນທາງມາຮັບຊົມເຕັມສະໜາມຫຼວງ ແລະ ເຂດອ້ອມຮອບ, ລວມໄປເຖິງປະຊາຊົນໃນທົ່ວປະເທດທີ່ເຝົ້າຕິດຕາມຮັບຊົມຜ່ານການຖ່າຍທອດສົດຢ່າງເປັນຂະບວນຟົດຟື້ນ. ໂດຍການສະເຫຼີມສະຫຼອງໃນຄ່ຳຄືນວັນທີ 2 ທັນວາ ແມ່ນເລີ່ມຕົ້ນດ້ວຍການຈູດດອກໄມ້ໄຟເປັນເວລາ 15 ນາທີ ທີ່ມີຫຼາກຫຼາຍສີສັນ, ສວຍງາມ, ອະລັງການ ແລະ ທັນສະໄໝ ຈາກ 500 ຈຸດທີ່ວາງຕຳແໜ່ງການຈູດໃນເດີ່ນສະໜາມຫຼວງ ແລະ ຕໍ່ມາແມ່ນໄດ້ບິນໂດຣນສະແດງຮູບແບບຕ່າງໆ ໂດຍປະກອບມີເປັນຕົວໜັງສື, ສັນຍະລັກຂອງປະເທດ, ເຊິ່ງການບິນໂດຣນແມ່ນເລີ່ມຕົ້ນມາດ້ວຍການແປຮູບສັນຍະລັກເຄື່ອງໝາຍຊາດ, ຕໍ່ດ້ວຍຮູບທຸງຊາດລາວ ແລະ ມີຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ, ຮູບທຸງພັກປະຊາຊົນປະຕິວັດລາວ ພ້ອມດ້ວຍອັກສອນພັກປະຊາຊົນປະຕິວັດລາວໝັ້ນຍືນ, ຮູບພາບປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຮູບທຸງຊາດ, ທຸງພັກ, ຕົວອັກສອນ 50 ປີ ພ້ອມດ້ວຍດອກຈຳປາເບັ່ງບານ. ນອກນີ້ຍັງມີຮູບພະທາດຫຼວງ, ປູຊະນີຍະສະຖານມິ່ງຂວັນຊາວລາວ, ຮູບປະຕູໄຊ, ອະນຸສອນສະຖານທີ່ສະແດງເຖິງໄຊຊະນະ, ຮູບຊ້າງສອງໂຕທີ່ພວມຍ່າງເທິງທ້ອງຟ້າ ເຊິ່ງເປັນສັດສັນຍະລັກຂອງປະເທດລາວ ແບບຮູບພາບ 3D ແລະ ປິດທ້າຍດ້ວຍຮູບທຸງຊາດລາວ, ຕົວເລກ 50 ປີ, ຕົວອັກສອນຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ແລະ ຫຼັງຈາກບິນໂດຣນສະແດງສຳເລັດ ກໍຈູດດອກໄມ້ໄຟປິດທ້າຍອີກບາດໜຶ່ງ ເພື່ອສະເຫຼີມສະຫຼອງພ້ອມກັນຢ່າງຍິ່ງໃຫຍ່ທົ່ວປະເທດ, ສະແດງໃຫ້ເຫັນເຖິງການພັດທະນາຄວາມຈະເລີນຮຸ່ງເຮືອງຂອງປະເທດລາວ ຕະຫຼອດໄລຍະ 50 ປີ ທີ່ພັກປະຊາຊົນປະຕິວັດລາວນຳພາ. ຫຼັງຈາກຮັບຊົມການຈູດດອກໄມ້ໄຟ ແລະ ບິນໂດຣນສະແດງສຳເລັດ, ມວນຊົນທີ່ມາເຝົ້າຮັບຊົມການສະແດງຢູ່ພາຍໃນສະໜາມຫຼວງ ແມ່ນໄດ້ໃຫ້ສຳພາດວ່າ ຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ຄັ້ງໜຶ່ງໄດ້ເດີນທາງມາສຳຜັດກັບບັນຍາກາດການສະເຫຼີມສະຫຼອງຢ່າງຍິ່ງໃຫຍ່ ແລະ ບໍ່ເຄີຍເຫັນຢູ່ໃສມາກ່ອນ. ໂດຍ ສະບາຍດີ. ໂດຍ ມື້ນີ້ເຮົາເດີນທາງມາແຕ່ໃສ? ເດີນທາງມາແຕ່ບ້ານດອນຕິວ. ໂດຍ ຕັ້ງໃຈມາເບິ່ງຫຍັງມື້ນີ້? ຕັ້ງໃຈມາ ຕັ້ງໃຈມາເບິ່ງຈູດຮູບກັບອັນບິນໂດຣນ. ເພາະວ່າເຮົາໄດ້ເຫັນທາງອອນລາຍມາກ່ອນແລ້ວບໍ່? ເຫັນ. ໂດຍ ແມ່ນ ໄດ້ເຫັນທາງເຟສບຸກເຂົາເຈົ້າແຈ້ງໄວ້. ຕື່ນເຕັ້ນ. ຕື່ນເຕັ້ນ. ແມ່ນ ອະລັງການຂະໜາດ. ແມ່ນບໍ່? ແມ່ນໆ ເຮັດໄດ້ເຖິງ. ເປັນຄັ້ງທຳອິດບໍ່ທີ່ໄດ້ເຫັນນີ້? ບິນ ອັນນີ້ແມ່ນກະງານວັນຊາດນີ້ກະຄັ້ງທຳອິດແຫຼະທີ່ວ່າມາ. ໂດຍ ເຈົ້າ ດີໃຈ ມື້ນີ້ຫັ້ນນະ ທີ່ວ່າພາກພູມໃຈ ທີ່ວ່າໄດ້ມາເບິ່ງພຸເນາະ ບໍ່ ຖືວ່າງາມຫຼາຍຫັ້ນແຫຼະໄປ ງາມແທ້ງາມວ່າ ແມ່ນ ຍິ່ງໃຫຍ່ກ່ອນປີຜ່ານໆມາ ເຈົ້າ ຖືວ່າພູມໃຈທີ່ສຸດນີ້ແຫຼະ ດີໃຈທີ່ສຸດທີ່ໄດ້ເຫັນ ແມ່ນ ປະເທດຊາດນີ້ກໍມີການພັດທະນາຫຼາຍ. ມາແຕ່ບ້ານສົມສະຫງ່າ. ສົມສະຫງ່າ. ເຈົ້າ. ຕັ້ງໃຈມາເບິ່ງຫຍັງໃນມື້ນີ້? ຕັ້ງໃຈມາເບິ່ງອັນດອກໄມ້ໄຟ. ດອກໄມ້ໄຟ ກັບບິນໂດຣນ. ແມ່ນບໍ່? ເຮົາເຫັນຢູ່ໃສກ່ອນ ເຮົາຈຶ່ງຕັ້ງໃຈມາ? ຢູ່ອອນລາຍບໍ່? ແມ່ນ ຢູ່ອອນລາຍ. ເພິ່ນອອກມາອອນລາຍ. ໂອ້ ເຫັນເພິ່ນເອົາລົງສວຍງາມ ແລ້ວເຮົາຕັ້ງໃຈຢາກມາເບິ່ງ. ເຈົ້າ. ມື້ນີ້ມານຳໃຜແດ່? ພາໃຜມາເບິ່ງ? ມາພາລູກພາຫຼານມາເບິ່ງ. ໂອ້ ລູກຫຼານຈັ່ງເຫັນແລ້ວກໍພາເພິ່ນມາເບິ່ງ. ອໍ ໃຜກໍຢາກມາເຫັນນຳກັນເນາະ. ເຈົ້າ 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 ເປັນຄັ້ງທຳອິດ. ໄດ້ມາເຫັນແລ້ວເປັນຈັ່ງໃດແດ່ ຕາມຄວາມຕັ້ງໃຈເຮົາຕັ້ງໃຈມາ? ໄດ້ມາເຫັນແລ້ວງາມ. ງາມບໍ່? ບໍ່ຄິດວ່າປະເທດຊາດເຮົາຊິໄດ້ເຮັດໄດ້ສ່ຳນີ້ຫັ້ນນະ. ບໍ່ ອະລັງການ. ອະລັງການ ອະລັງການ. ຖືວ່າເປັນຄວາມພາກພູມໃຈນີ້ບໍ່ ທີ່ໄດ້ມາເຫັນ? ແມ່ນ ພາກພູມໃຈ ພາກພູມໃຈຫຼາຍຢ່າງ. ໂດຍ. ທີ່ວ່າໄດ້ສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ມັນເປັນອະລັງການຂອງປະເທດຊາດບ້ານເມືອງ ເປັນຫູເປັນຕາໃຫ້ປະເທດຊາດບ້ານເມືອງເຮົາເນາະ. ມີຄວາມສຸພາກພູມໃຈເນາະ ເພາະວ່າມັນເປັນວັນໜຶ່ງຂອງປະເທດລາວເຮົາເນາະ ເປັນວັນປະຫວັດສາດຫັ້ນນະເນາະ ແລະ ເປັນຄວາມພາກພູມໃຈຂອງຄົນລາວທັງປະເທດເນາະ ທີ່ມີວັນສະເຫຼີມສະຫຼອງວັນຊາດທີ 2 ທັນວາເນາະ ເພາະວ່າເປັນວັນທີ່ຍິ່ງໃຫຍ່ເນາະ ແລ້ວກໍເປັນຄວາມພາກພູມໃຈຂອງປວງຊົນລາວ ຄົນລາວເຮົາທັງຊາດເນາະ ຖືວ່າຮູ້ສຶກ ອະລັງການ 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 ເພາະວ່າທີ່ຊຸມຜ່ານມາເຮົາກໍເຄີຍມາເບິ່ງເນາະ ແຕ່ວ່າປີນີ້ເປັນປີທີ່ວ່າອະລັງການ ແລະ ຍິ່ງໃຫຍ່ທີ່ສຸດເນາະ ແລ້ວກໍເປັນຄວາມພາກພູມໃຈຂອງປະຊາຊົນລາວທັງຊາດຂອງພວກເຮົາເນາະ ຮູ້ສຶກດີໃຈຫຼາຍ.